ເນາະ ສະບາຍດີເນາະ, ມື້ນີ້ຊິມາແນະນຳວິທີເອົາລິງໄປແນະນຳສະມາຊິກໃໝ່ເນາະ, ກໍຄືເອົາລິງຂອງທ່ານໄປແນະນຳເນາະ. ວິທີເອົາເນາະ, ກ່ອນອື່ນໝົດເນາະ, ທ່ານຈະເອົາລິງໂຕນີ້ໄດ້ກໍຕໍ່ເມື່ອວ່າເຈົ້າມີເງິນ V Point ຫຼື C Point ແພັກເກັດເນາະ, ເງິນໂຕໃດກໍໄດ້ມີ 10,000 ເນາະ, ລິງເຈົ້າກໍຈະເປີດໄດ້ເນາະ, ຈະເປັນແນວນີ້. ຖ້າທ່ານບໍ່ມີເງິນ ມັນຈະບໍ່ມີແບບຊີ້ຂຶ້ນມາເນາະ, ສະແດງວ່າເຈົ້າແຕະໃສ່ລິງມັນກໍຈະບໍ່ເປີດໄດ້ເນາະ. ຕອນນີ້ຂ້ອຍມີເງິນເນາະ, ຂ້ອຍສາມາດເປີດໄດ້ເນາະ. ກໍຄືວິທີເອົາລິງກໍຄືບໍ່ມີຫຍັງຍາກເນາະ, ກໍເຂົ້ານີ້ເລີຍເນາະ, ຕິກເຂົ້າໄປເລີຍເນາະ, ເຮັດຈັ່ງຊີ້ເນາະ, ແລ້ວໃຫ້ດຶງທາສີໃຫ້ມັນເບິດເນາະ, ປາບເນາະ, ດຶງມາທາງນີ້ພ້ອມ, ດຶງມາ, ມັນບໍ່ຈຳເນາະ, ມັນບໍ່ຈຳເນາະ, ມັນບໍ່ຈຳ. ເຮົາສາມາດເຮັດໃຫ້ມັນໄດ້ກັອບໄດ້ໝົດເນາະ, ຄືການເຂົ້າສາມຈ້ຳບ່ອນນີ້ເນາະ, ແລ້ວເລືອກບ່ອນວ່າ Select All ເນາະ, ກໍຄືເລືອກທັງໝົດເນາະ, ຄັນພາສາໄທ. ເລືອກທັງໝົດປຸບ ມັນຈະເລືອກໃຫ້ເຮົາ, ມັນຈະທາສີໃຫ້ເຮົາເບິດແລ້ວ, ເຮົາໃຊ້ຕິກໃສ່ຄຳວ່າ Copy ເລີຍເນາະ, ບັດນີ້ເນາະ. ຈັ່ງຊີ້ເນາະ, ກໍຖືວ່າເຮົາ Copy ໄດ້ແລ້ວເນາະ. ບັດນີ້ເຮົາຢາກເຮັດໃຫ້ມັນເປັນລິງສັ້ນເນາະ, ເຮົາເຂົ້າມາບ່ອນນີ້ເລີຍກໍໄດ້ເນາະ, ຕິກເຂົ້າມາບ່ອນນີ້ ແລ້ວລົບອອກ, ລົບລິງໂຕນີ້ອອກເນາະ, ລົບປັບ ໃຫ້ມັນເປັນລິງເປົ່າເນາະ, ໃຫ້ເຮົາພິມຄຳວ່າ is.gd ເນາະ. ພິມຈັ່ງຊີ້ແລ້ວເຮົາກໍຄົ້ນຫາເລີຍເນາະ, ໄປເລີຍເນາະ, ນີ້ເນາະ. ມັນຈະເຂົ້າມາໜ້ານີ້ເນາະ, ແລ້ວໃຫ້ເຮົາກົດຄ້າງໄວ້ຢູ່ບ່ອນຫ້ອງສີ່ຫຼ່ຽມນີ້ເນາະ, ເພື່ອວາງລິງທີ່ເຮົາ Copy ເມື່ອກີ້ເນາະ, ກໍບີບ Paste ເລີຍເນາະ. ຄັນເປັນພາສາໄທກໍຄືວ່າວາງເນາະ. ຫຼັງຈາກວາງປຸບເນາະ, ໃຫ້ເຮົາກົດບ່ອນວ່າ Shorten ເນາະ. ບີບມານີ້ປຸບ ມັນຈະມາໜ້ານີ້, ແລ້ວນີ້ກໍຈະເປັນລິງທີ່ເຮົາຕ້ອງການເນາະ, ກໍລິງສັ້ນເນາະ, ເພື່ອເອົາໄປແນະນຳລູກຄ້າເນາະ. ກໍຄືເຮົາຕ້ອງກົດຄ້າງໄວ້ ປາບ ມັນຂຶ້ນມາໜ້ານີ້ ກໍຄື Copy Link Address ເນາະ, Copy ເອົາເລີຍເນາະ. Copy ປຸບເນາະ, ສະແດງວ່າ Copy ໄດ້ແລ້ວເນາະ. ໃຫ້ເຮົາເອົາລິງທີ່ເຮົາຕ້ອງການຫັ້ນໄປວາງໃຫ້ລູກຄ້າທີ່ຢາກສະໝັກນັ້ນເນາະ. ກໍຄືສົມມຸດວ່າທ່ານຕິດຕໍ່ລູກຄ້າທ່ານທາງ LINE ສົມມຸດວ່າເນາະ, ທ່ານກໍສາມາດເຂົ້າໄປ LINE ໄດ້ເລີຍເນາະ. ເຂົ້າໄປ LINE ເນາະ, ແລ້ວກໍສາມາດເຂົ້າມາຊອກ, ສົມມຸດວ່າມີລູກຄ້າທ່ານ ສົມມຸດວ່າເປັນຜູ້ໃດຜູ້ນີ້ເນາະ, ສົມມຸດວ່າທີ່ຕ້ອງການຢາກສະໝັກ, ເຮົາກໍວາງໄປເລີຍ, ວາງລິງທີ່ເຮົາກັອບເອົາມາຫັ້ນ ວາງ.